ກຽມລົງມືກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍໄວໆນີ້. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ ສປປ ລາວ ຫາຮ່າໂນ້ຍ ສສ ຫວຽດນາມ ໄລຍະທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ໂຄງການດັ່ງກ່າວມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານການລົງທຶນ 1.9 ຕື້ໂດລາສະຫະລັດ, ເຊິ່ງຈະເລີ່ມລົງມືປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ຄາດວ່າຈະສ້າງສຳເລັດໃນປີ 2030. ຝ່າຍລັດຖະບານຕາງໜ້າເຊັນໂດຍ ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜູ້ປະຈຳການກັບທ່ານ ຄຳເພີງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກວາລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ມີຫົວໜ້າຫ້ອງການກະຊວງ, ຕາງໜ້າສາມບໍລິສັດ, ພ້ອມດ້ວຍພະນັກງານ ແລະ ແຂກຮັບເຊີນເຂົ້າຮ່ວມ. ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ ໃຫ້ສຳພາດຕໍ່ສື່ມວນຊົນວ່າ. ເຈົ້າ, ຂ້າພະເຈົ້າ ພອນປະເສີດ ອິນທະສອນ ໃນນາມຕາງໜ້າບໍລິສັດພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍ ຊ່ວງທີ 2 ຖືວ່າເປັນໂຄງການໃຫຍ່ລະດັບປະເທດ ລະດັບພູມິພາກຂອງອາຊຽນເຮົາເນາະ. ສະນັ້ນ ກ່ອນຊິເກີດໂຄງການນີ້ເນາະ ກໍຍ້ອນສາມບໍລິສັດເຮົາໄດ້ຕັດສິນໃຈສູ້ໃນການຊິກໍ່ສ້າງເສັ້ນທາງດ່ວນຊ່ວງທີ 2 ຖືວ່າອີງຕາມນະໂຍບາຍຂອງພາກລັດເນາະ ແມ່ນການເຊື່ອມຕໍ່ ເຊື່ອມຈອດ ແລະ ການເຊື່ອມໂຍງຂອງລັດຖະບານເນາະ ເພື່ອສ້າງເສດຖະກິດສັງຄົມ. ສະນັ້ນ ສາມບໍລິສັດເຮົານີ້ກໍໄດ້ເຫັນຄວາມຈຳເປັນ ແລະ ກໍເພື່ອຈະຊ່ວຍສ້າງເສັ້ນທາງໂຕນີ້ໃຫ້ສຳເລັດ. ເສັ້ນທາງໂຕນີ້ແມ່ນຊ່ວງທີ 2 ແຕ່ບໍລິຄຳໄຊຫາເມືອງໄຊຈຳພອນ ໄປໃສ່ທາງຫວຽດນາມ. ສະນັ້ນ ໄລຍະການກໍ່ສ້າງທັງໝົດປະມານ 203 ກິໂລ ແລະ ຄາດຄະເນເນາະ ການລົງທຶນນີ້ຈະແມ່ນ 1.9 ຕື້ໂດລາສະຫະລັດ. ຫຼັງຈາກທີ່ວ່າໂຄງການໂຕນີ້ແລ້ວນີ້ ມັນຈະຊ່ວຍເຮົາຫຼາຍເນາະ ເພາະວ່າສິນຄ້າລະຫວ່າງໄທ ລາວ ຫວຽດນາມ ສິນຄ້າອາຊຽນ ຈະອອກທາງຊ່ວງນີ້. ໝາຍຄວາມວ່າແຕ່ກ່ອນເນາະ ການຂົນສົ່ງມັນຈະກ່ຽວໄປທາງແຫຼມສະບັງເນາະ ທາງພາກອີສານຂອງໄທນີ້ ກ່ຽວໄປທາງແຫຼມສະບັງ ກ່ຽວຂຶ້ນມານີ້ ໃຊ້ເວລາຢູ່ປະມານ 10 ກວ່າມື້. ແຕ່ຖ້າວ່າທາງເສັ້ນທາງໂຕນີ້ແລ້ວນີ້ ຈະໃຊ້ເວລາພຽງແຕ່ຫຼັກຊົ່ວໂມງ ອາດຈະແມ່ນ 3 ຫາ 5 ຊົ່ວໂມງ ກັບທ່າເຮືອສາມາດສົ່ງອອກໄປ ຖືວ່າຊົດເວລາຫຼາຍ. ຕົວຢ່າງວ່າສິນຄ້າການກະເສດເນາະ ບ້ານເຮົາທີ່ວ່າຊັບພອດ ມັນຊິຊ່ວຍໃຫ້ເສດຖະກິດສັງຄົມເຮົາ ກະແທບເໝາະກັບນະໂຍບາຍຂອງພາກລັດ ກະຄືການເຊື່ອມໂຍງ ການເຊື່ອມຈອດ. ໝາຍຄວາມວ່າເຮົາບໍ່ມີທາງອອກສູ່ທະເລ ແຕ່ວ່າເຮົາກະມີທ່າເຮືອທີ່ສາມາດອອກໄປທາງປະເທດເພື່ອນມິດເຮົາ ໂດຍສະເພາະກອງປະຊຸມຄັ້ງທີ 46 ແລະ ຄັ້ງທີ 17 ການຮ່ວມມືພິເສດລະຫວ່າງສອງຊາດລາວ-ຫວຽດນາມ ການນຳທັງສອງປະເທດກະໃຫ້ຄວາມເອົາໃຈໃສ່ສ້າງເສັ້ນທາງ. ກ່ອນຈະມີການຄ້າການລົງທຶນພິເສດລະຫວ່າງລາວ-ຫວຽດນາມ ກໍຕ້ອງໃຫ້ມີເສັ້ນທາງທີ່ສະດວກສະບາຍກ່ອນ. ສະນັ້ນ ຕໍ່ກັບວຽກງານຜົນງານດັ່ງກ່າວນີ້ ມາຮອດມື້ເຊັນ CA ນີ້ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ທາງພາກລັດທີ່ວ່າໄວ້ເນື້ອເຊື່ອໃຈໃຫ້ກຸ່ມບໍລິສັດພັດທະນາສາມບໍລິສັດຂອງຂ້າພະເຈົ້ານີ້ ໄດ້ມີໂອກາດໄດ້ເຮັດວຽກງານດັ່ງກ່າວໃຫ້ສຳເລັດຕາມຈຸດປະສົງເປົ້າໝາຍເນາະ. ຖືວ່າຂ້າພະເຈົ້າກໍຕາງໜ້າໃຫ້ບໍລິສັດ ກໍຈະເຮັດໃຫ້ເສັ້ນທາງໂຕນີ້ເນາະ ໃຫ້ສຳເລັດໂດຍໄວ ໂດຍມີມາດຕະຖານເຕັກນິກສາກົນ ແລະ ພູມິພາກ ໃຫ້ມັນທັນສະໄໝເນາະ ເພື່ອໃຫ້ສ້າງເສດຖະກິດສັງຄົມຂອງເຮົາ.